ຕຳຫຼວດຈັບກຸມໜຸ່ມ ສປປ ລາວ ໃຊ້ບັນຊີຕົນເອງໃນການຮັບ ແລະ ຖອນເງິນສົດໃຫ້ກັບແກ້ງສະແກມເມີ ຫຼືວ່າເປັນບັນຊີມ້າຢູ່ຈັງຫວັດໜອງຄາຍຂອງປະເທດໄທ ພ້ອມເງິນສົດເກືອບ 200,000 ບາດ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບພາບທີ່ວ່າເກີດຂຶ້ນຢູ່ເພື່ອນບ້ານຂອງເຮົາ, ກໍຄືໜຸ່ມລາວໄປຖອນເງິນໃຫ້ກັບແກ້ງສະແກມເມີຢູ່ໃນປະເທດໄທ. ເຊິ່ງວ່າເນື້ອໃນຂອງຂ່າວເຮົາໄດ້ມາຈາກແຟນເພຈ 7 HD News ເຊິ່ງວ່າເປັນແຟນເພຈຂອງຊ່ອງ 7 ເນາະ. ເຊິ່ງວ່າເນື້ອໃນຂອງຂ່າວກໍຄືຕຳຫຼວດຈັບກຸມໜຸ່ມ ສປປ ລາວ ໃຊ້ບັນຊີຕົນເອງໃນການຮັບເງິນ ແລະ ກະຖອນເງິນສົດໃຫ້ກັບແກ້ງສະແກມເມີ ຫຼືວ່າເປັນບັນຊີມ້າຢູ່ຈັງຫວັດໜອງຄາຍ ແລະ ກະຖອນເງິນ 180,000 ບາດ ໃຫ້ກັບແກ້ງສະແກມເມີ. ເຫດການເກີດຂຶ້ນໃນວັນທີ 16 ພະຈິກ ປີ 2025 ເຈົ້າໜ້າທີ່ຕຳຫຼວດ ແລະ ພາກສ່ວນທີ່ກ່ຽວຂ້ອງຂອງໄທ ໄດ້ຮ່ວມກັນໃນການຖະແຫຼງການຈັບກຸມ ກໍຄືທ້າວ ເຈມບອນ ພິມພານິດ ອາຍຸ 31 ປີ ເປັນຄົນຈາກ ສປປ ລາວ ພ້ອມທັງຍຶດເງິນສົດເກືອບ 200,000 ບາດ. ສະຖານທີ່ການຈັບກຸມແມ່ນເກີດຂຶ້ນທີ່ດ່ານຊາຍແດນຂົວມິດຕະພາບລາວໄທແຫ່ງທີ 1 ຈັງຫວັດໜອງຄາຍ ໃນເວລາປະມານ 16 ໂມງ 30 ນາທີ ຂອງວັນທີ 15 ພະຈິກ ປີ 2025. ການຈັບກຸມຊາຍຄົນລາວໃນຄັ້ງນີ້ ເນື່ອງຈາກວ່າຜູ້ກ່ຽວມີພຶດຕິກຳໃນເລື່ອງຂອງການໃຊ້ບັນຊີຂອງຕົນເອງ ໃນການຮັບ ແລະ ຖອນເງິນສົດໃຫ້ກັບແກ້ງສະແກມເມີ ທີ່ເຮັດທຸລະກິດໃນເລື່ອງຂອງການສໍ້ໂກງປະຊາຊົນຜ່ານສື່ອອນລາຍ. ຕມ ຈັງຫວັດໜອງຄາຍ ໄດ້ຮັບການປະສານງານຈາກສູນປາບປາມອາຊະຍາກຳທາງເທັກໂນໂລຊີ ພາກ 4 ວ່າ ນາງ ສະດາພອນ ເປັນຜູ້ເສຍຫາຍ ໄດ້ຮັບແຈ້ງຄວາມວ່າ ມີມິດສາຊີບຫຼອກລວງໃຫ້ໂອນເງິນເພື່ອທີ່ຈະຮັບລາງວັນ ຫຼືວ່າຈຸດປະສົງອື່ນໆ. ຜູ້ເສຍຫາຍໄດ້ຫຼົງເຊື່ອ ແລະ ໂອນເງິນໄປ 180,000 ບາດ ເຂົ້າບັນຊີຂອງຫ້າງຫຸ້ນສ່ວນແຫ່ງໜຶ່ງ. ໃນວັນທີ 13 ພະຈິກ ປີ 2025 ຈາກການກວດສອບທຸລະກຳທາງການເງິນ ພົບວ່າໃນເວລາ 18 ໂມງ 30 ນາທີຂອງວັນດຽວກັນ ກັບຄົນຮ້າຍທີ່ວ່າໄດ້ໂອນເງິນ ກໍຄື 18,000 ບາດ ຕໍ່ໄປຍັງບັນຊີທະນາຄານຊື່ທ້າວ ເຈມບອນ ຜູ້ທີ່ວ່າຖືກຈັບກຸມທີ່ເປັນຄົນສັນຊາດລາວ. ຕໍ່ມາເວລາປະມານ 19 ໂມງ 41 ນາທີ ມີການຖອນເງິນສົດຈຳນວນ 18,000 ບາດ ດັ່ງກ່າວຢູ່ທີ່ທະນາຄານທີ່ຕັ້ງຢູ່ໃນຫ້າງສັບພະສິນຄ້າຊື່ດັງແຫ່ງໜຶ່ງ ໃນຈັງຫວັດອຸດອນທານີຂອງປະເທດໄທ. ເຈົ້າໜ້າທີ່ໄດ້ຢັ້ງຢືນວ່າ ທ້າວ ເຈມບອນ ເຈົ້າຂອງບັນຊີທີ່ວ່າເປັນຄົນສັນຊາດລາວ ແມ່ນເປັນບຸກຄົນທີ່ມາຖອນເງິນສົດດ້ວຍຕົນເອງ ແລະ ກຳລັງຈະເດີນທາງຂ້າມໄປຍັງຝັ່ງ ສປປ ລາວ. ຕໍ່ມາວັນທີ 15 ພະຈິກ ປີ 2025 ຕມ ໜອງຄາຍ ໄດ້ມີການກວດພົບທ້າວ ເຈມບອນ ໃນຂະນະທີ່ກຳລັງຈະເດີນທາງກັບ ສປປ ລາວ ຢູ່ດ່ານຊາຍແດນໜອງຄາຍ ຈຶ່ງໄດ້ຄວບຄຸມຕົວມາສອບສວນປາກຄຳ. ປັດຈຸບັນເຈົ້າໜ້າທີ່ໄດ້ຄວບຄຸມຕົວຜູ້ກ່ຽວໄວ້ທີ່ສູນຄວບຄຸມຜູ້ຫຼົບໜີເຂົ້າເມືອງ ຕມ ໜອງຄາຍ ເພື່ອປະສານງານກັບຕຳຫຼວດທ້ອງຖິ່ນ ສພ ເມືອງລະຍອງ ທີ່ຮັບຜິດຊອບຄະດີຕົ້ນທາງ ເພື່ອດຳເນີນການຕາມກົດໝາຍຕໍ່ໄປ. ອັນນີ້ກໍຄືເນື້ອໃນຂອງຂ່າວທີ່ໄດ້ມາຈາກຊ່ອງ 7 ເນາະ ເພິ່ນເອົາລົງໄວ້ໜ້າສົນໃຈ ກໍຄືມີຄົນລາວເຮົາໄປເປັນໜຶ່ງໃນແກ້ງສະແກມເມີ ກໍຄືຮັບຖອນເງິນໃຫ້ເຂົາເຈົ້າເນາະ ກໍຄືພວກນີ້ເຂົາເຈົ້າຈະໃຊ້ບັນຊີມ້າໃນການຮັບເງິນ ແລ້ວກໍໃຊ້ຄົນທີ່ວ່າເປັນຄົນລາວ ຫຼືວ່າຄົນໄທ ໃນການເປັນຕົວແທນໄປຖອນເງິນອອກຈາກຕູ້ ATM ເພາະວ່າພວກນີ້ເນາະ ທອດສຸດທ້າຍນີ້ເຂົາເຈົ້າຈະບໍ່ໃຫ້ໂອນເຂົ້າບັນຊີ ເພາະວ່າສາມາດກວດສອບໄດ້ ຖ້າວ່າກົດເອົາເງິນສົດເນາະ ທຸລະກຳທຸກຢ່າງມັນຈະຈົບທີ່ຕູ້ ATM ແລ້ວກະເງິນສົດໄປໃສກໍບໍ່ຮູ້ແລ້ວ ກວດສອບບໍ່ໄດ້ເນາະ. ຄືພວກນີ້ມັນເຮັດເປັນເຄືອຂ່າຍຂ້າມຊາດ ມີຄົນຈາກຫຼາກຫຼາຍຊາດທີ່ວ່າເຂົ້າຮ່ວມຂະບວນການ ເພາະວ່າມັນໄດ້ຮັບຜົນຕອບແທນດີ. ຝາກເຖິງຄົນລາວເຮົາເນາະ ຢາກໃຫ້ຕະໜັກເຖິງວ່າເງິນທີ່ຜິດກົດໝາຍຈຳນວນໜ້ອຍຫຼືຫຼາຍກໍຕາມ ຖ້າວ່າມັນຜ່ານບັນຊີຂອງເຮົາ ມັນກໍມີສ່ວນຜິດ ແລະກໍມີໂທດທາງກົດໝາຍຄືກັນ ສາມາດຖືກຈັບຕິດຄຸກໄດ້ຄືກັນ. ຫຼາຍຄົນເບິ່ງວ່າແຄ່ເງິນຜ່ານບັນຊີ ແລ້ວກໍກົດອອກໃຫ້ເຂົາເຈົ້າໄດ້ຄ່າຈ້າງ ທຸກຢ່າງກໍຄືຈົບ, ແຕ່ຄວາມຈິງມັນບໍ່ເປັນແບບນັ້ນ. ເພາະວ່າເວລາຕຳຫຼວດເຂົາກວດເນາະ ເຂົາຈະເບິ່ງເສັ້ນເງິນວ່າເງິນຍ້າຍໄປໃສແດ່, ບັນຊີໃຜແດ່, ຜ່ານບັນຊີໃຜ ເທົ່າກັບເປັນເຄືອຂ່າຍ ແລະກໍຮ່ວມກັນກະທຳຜິດ. ເຖິງແມ່ນວ່າເງິນຈະບໍ່ຢູ່ແລ້ວກໍຕາມ, ເຖິງແມ່ນວ່າຈະຜ່ານຊື່ໆ ກໍມີຄວາມຜິດເຊັ່ນກັນ. ເລື່ອງນີ້ບໍ່ຄຸ້ມກັບທີ່ຈະເສຍເນາະ, ກໍຄືສະນັ້ນຢ່າໄປຫຼົງເຊື່ອຄຳເຊີນຊວນ ຫຼືວ່າຄຳອວດອ້າງຂອງກຸ່ມບັນຊີມ້າເນາະ, ໃຫ້ເຮົາໄປເປີດຮັບເງິນ ແລ້ວກະກົດເງິນອອກໃຫ້ເຂົາເຈົ້ານີ້ ມັນບໍ່ຄຸ້ມຄ່າແມ້ແຕ່ໜ້ອຍດຽວ. ເລື່ອງຂອງການກວດບັນຊີມ້າ ທະນາຄານເຂົາກວດໄດ້ແປັບດຽວ, ມັນບໍ່ໄດ້ຍາກ, ສະນັ້ນມີໂອກາດສູງທີ່ຈະຕິດຄຸກ. ຕົວຢ່າງຍົກໃຫ້ເຫັນຊັດໆ ກໍຄືຕົວຢ່າງຕາສີຕາສາເນາະ, ອາຊີບເຮັດນາເປັນຫຼັກຢູ່ແລ້ວ, ເງິນໝູນວຽນໃນທະນາຄານມັນກໍບໍ່ຫຼາຍຢູ່ແລ້ວ, ແຕ່ວ່າຢູ່ໆມັນມີເງິນເຂົ້າມາຈາກ 200-300 ລ້ານ ຫຼືວ່າຕື້ໜຶ່ງແບບນີ້ ກໍຈະເປັນການຜິດປົກກະຕິເນາະ, ທະນາຄານກໍຈະກວດສອບທັນທີ ເພາະວ່າອາຊີບເຮັດນາຈະເອົາເງິນມາຈາກພາກສ່ວນໃດທີ່ວ່າຫຼາຍເຖິງ 200-300 ລ້ານ. ຖ້າວ່າຂາຍເຂົ້າກໍໜ້າຈະບໍ່ຫຼາຍປານນີ້. ອັນນີ້ກໍເປັນບ່ອນໜຶ່ງທີ່ວ່າທະນາຄານຈະສົງໄສຢ່າງແນ່ນອນ ແລ້ວກໍຈະມີການກວດສອບ. ທະນາຄານເຂົາຈັບຕາໄດ້ງ່າຍເນາະ, ແຫຼ່ງເງິນມາຈາກໃສ ແລ້ວກະມັນເປັນການຟອກເງິນຫຼືບໍ່ ເຂົາເຈົ້າກະຈະມີການກວດສອບຄືນ, ເພາະວ່າທະນາຄານກະຈະຮ່ວມກັບສາກົນໃນເລື່ອງຂອງການຕ້ານການຟອກເງິນ. ຕໍ່ໃຫ້ໂອນໄປ 10 ບັນຊີ ທະນາຄານກະນຳໄດ້ທັງໝົດ, ຍົກເວັ້ນວ່າກົດອອກຈາກຕູ້ ATM ອັນນີ້ຄືນຳບໍ່ໄດ້. ແຕ່ເຂົາກໍຈະນຳຄົນສຸດທ້າຍທີ່ວ່າເປັນຜູ້ເຂົ້າໄປກົດເງິນ ເພາະວ່າຕູ້ ATM ນີ້ກໍຈະມີຫຼັກຖານທຸກຢ່າງ ບໍ່ວ່າຈະເປັນກ້ອງທີ່ມັນຢູ່ທາງດ້ານເທິງ ຫຼືວ່າກ້ອງທີ່ຢູ່ເຊິ່ງໜ້າ ຫຼືວ່າກ້ອງທີ່ຢູ່ບ່ອນຈຸດເອົາເງິນ. ເວົ້າງ່າຍໆ ຄືເຮົາເຂົ້າໄປເຮົາບໍ່ລອດເນາະ ກໍຄືພວກຕູ້ ATM ມັນເກັບຫຼັກຖານທຸກຢ່າງ ກໍຄືຕູ້ ATM ມີການເຊື່ອມເນັດຢູ່ຕະຫຼອດເວລາ ລາຍງານໄປຫາສຳນັກງານໃຫຍ່ ແລ້ວກໍມີຄົນຄວບຄຸມຕູ້ ATM ຢູ່ 24 ຊົ່ວໂມງ. ທາງທີ່ດີເນາະ ຢ່າໄປຫຼົງເຊື່ອກຸ່ມຄົນກຸ່ມນີ້. ຖ້າວ່າມັນປອດໄພແທ້ ເປັນຫຍັງເຂົາບໍ່ເອົາບັນຊີຂອງເຂົາເອງໃນການທີ່ຈະມາຮັບເງິນ ຫຼືວ່າເອົາຍາດພີ່ນ້ອງມາຮັບເງິນແທນກໍໄດ້ ແຕ່ເຂົາເປັນຫຍັງຕ້ອງໃຊ້ຄົນອື່ນ ກໍຍ້ອນວ່າມັນຜິດກົດໝາຍເນາະ. ເວລາເອົາບັນຊີຕົວເອງ ເຂົາເຈົ້າກໍສາວເຖິງໂຕໄດ້ ສະນັ້ນຕ້ອງໃຊ້ບັນຊີຂອງຄົນອື່ນໃນການມາຮັບເງິນແທນ. ຄືຕອນນີ້ມັນເຫັນພາບຫຼາຍສຳລັບເລື່ອງຂອງສະແກມເມີ ເພາະວ່າມີການປາບປາມຢ່າງຈິງຈັງ ແມ້ແຕ່ໃນສາມຫຼ່ຽມທອງຄຳ. ໃນປັດຈຸບັນກໍເຫັນພາບຜ່ານສື່ອອນລາຍແລ້ວວ່າມີການເຄື່ອນຍ້າຍອອກຈາກສາມຫຼ່ຽມທອງຄຳຄ່ອນຂ້າງທີ່ຈະຫຼາຍ. ໃນມື້ນີ້ກໍຫຼາຍເຊັ່ນດຽວກັນ ເພາະວ່າມື້ນີ້ປາກົດເຫັນພາບທີ່ມີຄົນເຄື່ອນຍ້າຍອອກຈາກສາມຫຼ່ຽມຄ່ອນຂ້າງທີ່ຈະຫຼາຍ ລົດຈົນບໍ່ພໍ. ສຳລັບຄົນລາວທີ່ວ່າເຮັດຢູ່ຫັ້ນເນາະ ເຂົາເຈົ້າກໍແຂກກັນແຍກຍ້າຍເນາະ ແຍກຍ້າຍກັນໄປກັບບ້ານ ໄປເຮັດນາຊ່ວຍພໍ່ຊ່ວຍແມ່ ເພາະວ່າຊ່ວງນີ້ກໍກ່ຽວເຂົ້າ. ແຕ່ສຳລັບຄົນຕ່າງປະເທດ ກໍຈະຍ້າຍໄປຕາມຫົວເມືອງຕ່າງໆ ໂດຍສະເພາະຫົວເມືອງທ່ອງທ່ຽວ ແລະກໍນະຄອນຫຼວງວຽງຈັນຂອງເຮົາ ກໍເຫັນຄົນທີ່ວ່າບໍ່ແມ່ນນັກທ່ອງທ່ຽວ ແຕ່ວ່າເປັນຄົນຕ່າງຊາດ ກໍໂດຍສະເພາະກຸ່ມຄົນຜິວສີ ຫຼືວ່າຄົນຜິວດຳ ກໍຈະຫຼາຍສຳລັບຢູ່ໃນນະຄອນຫຼວງວຽງຈັນໃນປັດຈຸບັນ. ແລະກໍມີຊາວເນັດບາງສ່ວນ ເຂົາກໍໄດ້ໂພສຮູບຢູ່ໃນສາມຫຼ່ຽມທອງຄຳ ໃນປັດຈຸບັນບັນຍາກາດຄ່ອນຂ້າງທີ່ຈະເວິ້ງວ້າງ ເນື່ອງຈາກວ່າຜູ້ຄົນໄດ້ເດີນທາງອອກຄ່ອນຂ້າງທີ່ຈະຫຼາຍແລ້ວ ກໍເຮັດໃຫ້ຄົນເບົາບາງ ແລະກໍຄ່ອນຂ້າງທີ່ຈະເປົ່າແປນ. ອັນນີ້ຈົບໄປສຳລັບບັນຊີມ້າ. ບັດນີ້ເຮົາມາເບິ່ງອີກໜຶ່ງຂ່າວສຳລັບຄະດີເລື່ອງຂອງຢາເສບຕິດ ກໍຄືເຈົ້າໜ້າທີ່ພາສີໄດ້ຍຶດຢາເສບຕິດປະເພດເຮໂຣອິນ ຢູ່ທີ່ສະໜາມບິນສາກົນວັດໄຕ. ເຊິ່ງວ່າເນື້ອໃນຂອງຂ່າວເຮົາໄດ້ມາຈາກແຟນເພຈກະຊວງການເງິນ. ໃນເວລາ 19 ໂມງ 15 ນາທີ ຂອງວັນທີ 15 ພະຈິກ ປີ 2025 ເຈົ້າໜ້າທີ່ພະແນກສືບສວນສອບສວນ ແລະ ປາບປາມການຄ້າຂາຍເຖື່ອນ ໄດ້ສົມທົບກັບເຈົ້າໜ້າທີ່ພາສີປະຈຳດ່ານສາກົນສະໜາມບິນວັດໄຕ, ເຈົ້າໜ້າທີ່ຕຳຫຼວດກວດຄົນເຂົ້າອອກເມືອງ ແລະ ພາກສ່ວນທີ່ກ່ຽວຂ້ອງ ຢູ່ສະໜາມບິນສາກົນວັດໄຕ ອາຄານສາກົນ ໄດ້ພ້ອມກັນກວດກາກະເປົາເດີນທາງຂອງຄົນສັນຊາດອິນເດຍ ອາຍຸພຽງແຕ່ 21 ປີ ເປັນເພດຊາຍໜຶ່ງຄົນ ທີ່ສົງໄສວ່າມີສານເສບຕິດຊຸກເຊື່ອງທີ່ກະເປົາເດີນທາງ. ແຕ່ຜ່ານການກວດກາພົບເຫັນຢາເສບຕິດປະເພດເຮໂຣອິນ ແລະ ກໍມີນ້ຳໜັກລວມກັນກໍຄື 4.5 ກິໂລກຣາມ ໄດ້ຊຸກເຊື່ອງໃສ່ກະເປົາເດີນທາງທີ່ຈະເດີນທາງໄປປະເທດເນປານ. ດັ່ງນັ້ນ ເຈົ້າໜ້າທີ່ຈຶ່ງໄດ້ສືບສວນສອບສວນເອົາຄຳໃຫ້ການເບື້ອງຕົ້ນ ພ້ອມເຮັດບົດບັນທຶກເລື່ອງຂອງການຍຶດຂອງກາງ ແລະ ກໍສົ່ງມອບຄະດີດັ່ງກ່າວ ທັງຂອງກາງ ແລະ ຜູ້ຕ້ອງຫາໃຫ້ກັບຕຳຫຼວດກົມຕຳຫຼວດສະກັດກັ້ນ ແລະ ກໍຕ້ານຢາເສບຕິດ 303 ເພື່ອດຳເນີນຄະດີຕາມກົດໝາຍຕໍ່ໄປ. ອັນນີ້ກໍຄືເລື່ອງຂອງການລັກລອບຂົນສົ່ງຢາເສບຕິດທີ່ວ່າເກີດຂຶ້ນຄ່ອນຂ້າງທີ່ຈະຖີ່ສຳລັບໃນບ້ານເຮົາໃນປັດຈຸບັນ, ກໍຄືເປັນອີກໜຶ່ງປາກົດການຫຍໍ້ທໍ້ສຳລັບຊາວຕ່າງຊາດທີ່ເຂົ້າມາຂົນເອົາຢາເສບຕິດຈາກບ້ານເຮົາ ແລ້ວກໍເດີນທາງອອກໄປຈາກປະເທດເຮົາດ້ວຍການຜ່ານຊ່ອງທາງສະໜາມບິນສາກົນ, ເຊິ່ງວ່າມັນເປັນໄປໄດ້ຍາກທີ່ຈະຜ່ານ ເພາະວ່າມີເຄື່ອງເອັກຊະເຣ. ຄືເລື່ອງແບບນີ້ມັນຈະເກີດຂຶ້ນປະມານເດືອນໜຶ່ງສອງຫາສາມເທື່ອເນາະ, ສ່ວນໃຫຍ່ກໍຈະແມ່ນຊາວຕ່າງຊາດ ໂດຍສະເພາະກຸ່ມຄົນທີ່ວ່າສູງອາຍຸ. ຄືໃນບ້ານເຮົານີ້ກໍຫຼາຍເນາະ, ຄົນທີ່ວ່າຢູ່ໃກ້ບ້ານເຮົານີ້ກໍຫຼາຍ, ພວກຟີລິບປິນພວກຫຍັງກໍມາຂົນຢູ່ບ້ານເຮົາ, ກໍເຄີຍຖືກຈັບໃນຊ່ວງທີ່ຜ່ານມາ, ມີທັງຜູ້ຍິງ ມີທັງຜູ້ຊາຍ, ຄົນເຖົ້າຄົນແກ່ກໍມີທັງໝົດເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.